ຄຳວ່າເຂດຫ່າງໄກສອກຫຼີກ ຫຼື ຊົນນະບົດ ຫຼື ຈະເປັນຄຳເວົ້າພາສາຊາວບ້ານ ທີ່ມັກເວົ້າແລ້ວກໍເຂົ້າໃຈຄວາມໝາຍເລີຍ, ນັ້ນກໍຄືຄຳວ່າ ບ້ານນອກ. ໃນຄວາມໝາຍບ້ານນອກ, ຊົນນະບົດ ຫຼື ເຂດຫ່າງໄກສອກຫຼີກ ແມ່ນມີຄວາມໝາຍທີ່ສາມາດຈິນຕະນາການໄດ້ເລີຍວ່າ ເປັນເຂດທີ່ຂາດເຂີນສິ່ງອຳນວຍຄວາມສະດວກໃນທຸກດ້ານ, ບໍ່ວ່າຈະເປັນໄຟຟ້າ, ນ້ຳປະປາ, ຕະຫຼອດເຖິງຖະໜົນຫົນທາງ ແລະ ອື່ນໆອີກ. ສຳລັບຄົນທີ່ອາໄສຢູ່ເຂດຫ່າງໄກສອກຫຼີກ ແມ່ນອາໄສສາຍນ້ຳເປັນເສັ້ນທາງໃນການໄປມາ ແລະ ສາຍນ້ຳກໍເປັນເສັ້ນທາງສາຍໜຶ່ງທີ່ຄົນເຮົາມັກອາໄສຢູ່ໃກ້, ບໍ່ວ່າຈະຢູ່ທີ່ໃດ, ບ່ອນໃດທີ່ມີສາຍນ້ຳ ມັກຈະມີຜູ້ຄົນອາໄສຢູ່. ເໝືອນກັບຄຳເວົ້າຄຳໜຶ່ງທີ່ກ່າວວ່າ ນ້ຳໄຫຼ ໄຟສະຫວ່າງ ຫົນທາງໄປເຖິງ ທີ່ນັ້ນແມ່ນຈະເລີນແລ້ວ. ຄວາມໝາຍຂອງນ້ຳໄຫຼກໍຄື ມີນ້ຳໃຊ້ ທັງນ້ຳກິນ, ນ້ຳດື່ມ ແລະ ນ້ຳທີ່ສະອາດ. ປີ້ນກັບອີກດ້ານໜຶ່ງ, ສຳລັບຜູ້ຄົນທີ່ອາໄສຢູ່ເຂດຫ່າງໄກສອກຫຼີກ, ການເດີນທາງແມ່ນອາໄສນ້ຳເປັນເສັ້ນທາງ. ຍາມນ້ຳຕື້ນກໍຍ່າງຂ້າມ, ຍາມນ້ຳເລິກກໍໃຊ້ເຮືອໃຊ້ແພລ່ອງໄຫຼ. ຄົນໄປກໍໄດ້, ສັດໄປກໍດີ, ເອົາລົດຂຶ້ນຂີ່ໄປກໍສະບາຍ. ສຳລັບຄົນທີ່ບໍ່ເຄີຍອາໄສຢູ່ກັບສະພາບແບບນີ້ ກໍແມ່ນຕ້ອງຄ້າງໂອຍແນ່ນອນ. ຂ້າພະເຈົ້າໄດ້ມີໂອກາດເດີນທາງໄປກັບອົງການຄຸ້ມຄອງ ແລະ ປົກປັກຮັກສາແຫຼ່ງນ້ຳ ນ້ຳເທີນ 2. ເປົ້າໝາຍແມ່ນໄປບ້ານກໍບົງ ເມືອງນາກາຍ ແຂວງຄຳມ່ວນ ແລະ ພວກເຮົາມາຢຸດຢູ່ທີ່ຕົວເມືອງນາກາຍ. ການເດີນທາງໄປແມ່ນໃຊ້ເຮືອເປັນພາຫະນະ. ຖ້າຂີ່ເຮືອຈັກທຳມະດາແມ່ນໃຊ້ເວລາ 4 ຫາ 5 ຊົ່ວໂມງ. ຖ້າເປັນເຮືອໄວກໍຈະໃຊ້ເວລາປະມານ 2 ຊົ່ວໂມງ. ພວກເຮົາຕັດສິນໃຈຂີ່ເຮືອໄວ. ພວກເຮົາຂີ່ເຮືອໄປຕາມຮ່ອງ, ລ່ອງໄປຕາມແລວນ້ຳ, ທັງຄົດທັງໂຄ້ງ. ແຕ່ສິ່ງທີ່ເຫັນຄື ອ່າງນ້ຳຂະໜາດໃຫຍ່, ນ້ຳໃສ, ເຢັນ ແລະ ເປັນຕາຢ້ານ. ຂ້າພະເຈົ້າອຸທານອອກມາວ່າ ນີ້ຄືທະເລສາບເມືອງລາວ. ແລະ ຍັງໄດ້ເພີດເພີນໄປກັບທຳມະຊາດ, ພູຜາປ່າໄມ້, ຈົນລືມສຽງເຮືອທີ່ດັງຈົນຫູອື້. ແລ້ວພວກເຮົາກໍມາຮອດບ້ານທີ່ອົງການພາມາ. ຂ້າພະເຈົ້າຄິດໃນໃຈຜູ້ດຽວວ່າ ປາທິໂທ ໄກປານນີ້ຍັງມີຄົນມາຢູ່ເສີຍ. ແຕ່ເມື່ອໄດ້ມາເຫັນຊີວິດການເປັນຢູ່ຂອງຄົນແຖບນີ້ແລ້ວ, ຂ້າພະເຈົ້າໄດ້ສຳຜັດກັບການດຳລົງຊີວິດຂອງເຂົາເຈົ້າ ຫຼາຍຮູບຫຼາຍແບບ, ຈົນເຮັດໃຫ້ຂ້າພະເຈົ້າມີແຕ່ຄຳຖາມທີ່ເກັບໄວ້ໃນໃຈວ່າ ເຂົາເຈົ້າຢູ່ຈັ່ງໃດ, ຫາກິນຈັ່ງໃດ ແລະ ຖ້າເຮົາມາຢູ່ຈັກ 1 ເດືອນ ຊິເປັນແນວໃດ? ແລະ ຄຳຕອບທີ່ໄດ້ຈາກຫຼາຍໆຄົນ, ຫຼາຍໆຄອບຄົວ ກໍຕອບຄ້າຍຄືກັນວ່າ ອາໄສສາຍນ້ຳນີ້ເປັນຫຼັກ, ການຫາປາ, ເຮັດໄຮ່ເຮັດນາ, ປູກຝັງລ້ຽງສັດ ແລະ ການຫາກິນຕາມທຳມະຊາດເຄື່ອງປ່າຂອງດົງ. ຍາມກາງເວັນກໍຈະເຮັດວຽກທຸກຢ່າງກ່ອນຕາເວັນຈະຕົກດິນ. ແລະ ສິ່ງທີ່ຂ້າພະເຈົ້າປະທັບໃຈທີ່ສຸດກໍຄື ໄດ້ເຫັນເຂົາເຈົ້າໄດ້ໃຊ້ນ້ຳເໝືອນນ້ຳປະປາ, ມີກອກປິດເປີດ, ແຕ່ແທ້ຈິງແລ້ວ ແມ່ນນ້ຳລິນ ຫຼື ລະບົບນ້ຳລິນ, ຊຶ່ງເປັນນ້ຳທີ່ຢູ່ເທິງພູ, ຍອດຫ້ວຍ, ມີອ່າງເກັບ ແລະ ສາມາດໃຊ້ໄດ້ຕະຫຼອດປີ ແລະ ຍັງເປັນນ້ຳທີ່ສະອາດອີກນຳ. ຊຶ່ງເມື່ອກ່ອນຍັງບໍ່ມີ, ເຂົາເຈົ້າຕ້ອງຍ່າງໄກ ລົງໄປຕັກຢູ່ສາຍນ້ຳຂົນຂຶ້ນມາ. ລະບົບນ້ຳລິນນ້ຳສະອາດ ໄດ້ປ່ຽນແປງຊີວິດການເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນ. ຂ້າພະເຈົ້າດີໃຈທີ່ໄດ້ເຫັນເຂົາເຈົ້າໄດ້ໃຊ້ນ້ຳສະອາດ. ທັງນີ້ທັງນັ້ນ ກໍເພື່ອສຸຂະພາບ ແລະ ດ້ານສຸຂະອະນາໄມຕ່າງໆ ທີ່ເຂົາເຈົ້າຄວນຈະໄດ້ຮັບ, ເພາະນ້ຳເປັນປັດໄຈທີ່ສຳຄັນສຳລັບເຂົາເຈົ້າທີ່ອາໄສຢູ່ເຂດຫ່າງໄກສອກຫຼີກແບບນີ້. ແມ່ນ້ຳ, ສາຍນ້ຳ ແລະ ຄຳວ່ານ້ຳ ແມ່ນມີປະໂຫຍດ ແລະ ຄຸນຄ່າມະຫາສານຕໍ່ສິ່ງທີ່ມີຊີວິດ. ສະນັ້ນ, ຄຸນຄ່າຂອງນ້ຳມີຫຸ້ນສ່ວນກັບຊີວິດຂອງເຮົາແບບນີ້ແລ້ວ, ເຮົາຕ້ອງຮັກສານ້ຳຮ່ວມກັນ. ສາຍນ້ຳທີ່ໄຫຼຜ່ານໝູ່ບ້ານ ປຽບເໝືອນກັບສາຍເລືອດທີ່ໄຫຼໄປຫຼໍ່ລ້ຽງຫົວໃຈຂອງຄົນເຮົາ. ປະຊາຊົນລາວໃນເຂດນີ້ຮັກສາຍນ້ຳສາຍນີ້ ເພາະເປັນສາຍນ້ຳທີ່ຫຼໍ່ລ້ຽງຊີວິດ, ໃຫ້ຊີວິດ ແລະ ຍັງປົກປັກຮັກສາທຸກຊີວິດ ທັງຄົນ, ສັດ, ຕົ້ນໄມ້, ໃບຫຍ້າ. ຂ້າພະເຈົ້າຖາມເຂົາເຈົ້າວ່າ ບໍ່ຢາກຍ້າຍໄປຫາແຫຼ່ງນ້ຳບ່ອນອື່ນໄດ້ບໍ່? ຫຼາຍຄົນບອກວ່າ ຂ້ອຍບໍ່ຢາກຍ້າຍໄປໃສດອກ. ຂ້າພະເຈົ້າຖາມຕື່ມວ່າ ເປັນຫຍັງລະ? ເຂົາເຈົ້າຕອບວ່າ ນີ້ຄືສາຍນ້ຳຂອງຂ້ອຍ.